ສະບາຍດີໝົດທຸກຄົນເດີຍ. ສຳລັບຄລິບນີ້ ທາງຢາກເລົ່າຈະພາທຸກທ່ານໄປເບິ່ງ 10 ອັນດັບຄົນທີ່ມີຜູ້ຕິດຕາມຫຼາຍທີ່ສຸດໃນເຟສບຸກຂອງປະເທດລາວ ແລະ ຄລິບນີ້ກໍເປັນຄລິບໜຶ່ງທີ່ມີຄົນຂໍມາຫຼາຍຂະໜາດເດີຍ, ຂໍມາແຕ່ປີ 2020 ພຸ້ນ, ແຕ່ຂ້ອຍກໍບໍ່ກ້າເຮັດ ເພາະວ່າຕອນນັ້ນຍັງບໍ່ທັນຮູ້ຈັກໃຜຫຼາຍປານໃດ. ແຕ່ວ່າຕອນນີ້ຂ້ອຍກໍຮູ້ຈັກຫຼາຍເຕີບຢູ່ ກະເລີຍກ້າເຮັດແລ້ວ. ແລະ ໃນມື້ນີ້ຂ້ອຍຈະພາທຸກທ່ານໄປເບິ່ງ 10 ອັນດັບຄົນທີ່ມີຜູ້ຕິດຕາມຫຼາຍທີ່ສຸດໃນເຟສບຸກຂອງປະເທດລາວ. ຖ້າທຸກທ່ານຢາກຮູ້ແລ້ວ ພວກເຮົາກໍໄປເບິ່ງພ້ອມກັນເລີຍ. ອັນດັບທີ 10 ພອນ ພອນ ພິລາໄວ ຫຼື ສາວພອນ, ຄົນຕິດຕາມໃນເຟສບຸກ 273,955 ຄົນ. ສາວພອນແມ່ນຄົນດັງທີ່ມີຄົນໃຫ້ຄວາມສົນໃຈຫຼາຍຂະໜາດ, ບໍ່ວ່າຈະໂພສຫຍັງໃນເຟສບຸກກໍຈະເປັນກະແສຕະຫຼອດເລີຍ. ສຳລັບການໂດ່ງດັງຂອງສາວພອນ ຂ້ອຍຈື່ແຕ່ວ່າມີຄລິບໆໜຶ່ງນະ ທີ່ລາວຂາຍໝາກຫາງຍູງບໍ່ລະ ຫຼື ໄມ້ຂະຍູງນີ້ລະ, ແຕ່ວ່າຕອນນີ້ຫາຄລິບໆນັ້ນບໍ່ເຫັນແລ້ວ. ລະສາວພອນໂດ່ງດັງແຮງທີ່ສຸດ ໜ້າຈະເປັນເພາະເພງນອນກອດກົກເບົາ. ອັນດັບທີ 9 ເຈ້ນາງ ພໍໃຈ, ຄົນຕິດຕາມໃນເຟສບຸກ 351,514 ຄົນ. ເຊິ່ງຄົນນີ້ຂ້ອຍກໍບໍ່ຮູ້ຈັກຫຼາຍປານໃດເດີ, ບອກໄວ້ກ່ອນ ບັດຂ້ອຍເວົ້າຫຍັງຜິດໄປ. ລາວໜ້າຈະເປັນເຈົ້າຂອງຮ້ານຄຳພໍໃຈ ແລະ ເມື່ອມີເຫດການຫຍັງທີ່ເກີດຂຶ້ນດັງໆຢູ່ໃນປະເທດລາວ, ຄົນນີ້ກໍຈະອອກມາເວົ້າ ອອກມາວິເຄາະກ່ຽວກັບຄວາມຈິງ ກ່ຽວກັບເຫດການນັ້ນໆທີ່ມັນເກີດຂຶ້ນ. ອັນດັບທີ 8 ເຈ້ມອງ, ຄົນຕິດຕາມໃນເຟສບຸກ 389,649 ຄົນ, ໂດ່ງດັງຈາກຕິກຕັອກ ຈາກຄລິບອົມຂະໜົມ ແລະ ເປັນຄົນທີ່ມີຜູ້ຕິດຕາມຫຼາຍທຸກແພລດຟອມເລີຍ ແລະ ຍັງຈັດວ່າເປັນຄົນດັງແນວໜ້າຂອງປະເທດລາວອີກດ້ວຍສຳລັບຄົນນີ້. ສາເຫດທີ່ເຈ້ມອງມີຄົນຕິດຕາມໃນເຟສບຸກຫຼາຍ ກໍເພາະວ່າລາວເປັນຄົນງາມ, ເວລາອັບຮູບລົງເຟສບຸກ ກໍມີຄົນແຊຫຼາຍ, ຄົນຕິດຕາມກະເພີ່ມ. ອັນດັບທີ 7 ແກ້ວຕາ, ຄົນຕິດຕາມໃນເຟສບຸກ 423,647 ຄົນ. ຄົນນີ້ກໍຖືວ່າເປັນຄົນດັງທີ່ດັງແຕ່ດົນແລ້ວ ແລະ ຍັງເປັນຄົນດັງທີ່ອາຍຸເປັນພຽງໂຕເລກອີ່ຫຼີ, ນັບມື້ແຮ່ງງາມຂຶ້ນ. ສາເຫດທີ່ແກ້ວຕາມີຄົນຕິດຕາມຫຼາຍໃນເຟສບຸກ ນັ້ນກໍເພາະວ່າລາວເປັນຄົນງາມ. ເວລາອັບຮູບລົງໄປໃນເຟສບຸກ ກໍຈະມີຄົນແຊເປັນຈຳນວນຫຼາຍ, ຄົນຕິດຕາມກະເພີ່ມ. ອັນດັບທີ 6 ເທີ ຢູນາ, ຄົນຕິດຕາມໃນເຟສບຸກ 460,758 ຄົນ. ໂດ່ງດັງມາຈາກການເຮັດຄລິບລົງເຟສບຸກເພຈ ແລະ ຢູທູບ ແລະ ຄົນນີ້ຍັງເປັນຄົນທີ່ມັກໂພສກ່ຽວກັບເຫດການດັງໆທີ່ເກີດຂຶ້ນຢູ່ປະເທດລາວນຳ. ອັນດັບທີ 5 ບິກໃຫຍ່ ຫຼືວ່າ ແບກຶ, ຄົນຕິດຕາມໃນເຟສບຸກ 488,050 ຄົນ. ໂດ່ງດັງມາຈາກການອັດຄລິບລ່າຜູ້ນັ້ນຜູ້ນີ້ ໃນວົງເລັບຕອນນີ້ເຊົາແລ້ວ ແລະ ອັດຄລິບເວົ້າຖືກໃຈຄົນເບິ່ງ, ເຮັດໃຫ້ຄົນເບິ່ງກົດແຊ. ເຊິ່ງໃນປັດຈຸບັນ ບິກໃຫຍ່ກໍຫຼຸດຜ່ອນການອັດຄລິບລົງໃນເຟສບຸກແລ້ວ ແລະ ຫັນມາຂຽນເປັນໂຕໜັງສືແທນ. ອັນດັບທີ 4 ຫຼ້ານ້ອຍ ພໍໃຈ, ຄົນຕິດຕາມໃນເຟສບຸກ 498,196 ຄົນ. ຄົນນີ້ແມ່ນເປັນເຈົ້າຂອງຮ້ານຄຳຫຼ້ານ້ອຍ ພໍໃຈ. ສຳລັບສາເຫດທີ່ຄົນນີ້ມີຄົນຕິດຕາມຫຼາຍ ອາດຈະເປັນເພາະວ່າງາມ ແລະ ເປັນຄົນທີ່ເຄື່ອນໄຫວເພື່ອສັງຄົມ. ຖ້າເວົ້າເຖິງການບໍລິຈາກ ຕ້ອງຍົກໃຫ້ຄົນນີ້ເລີຍ. ອັນດັບທີ 3 ສາຍຝົນ, ຄົນຕິດຕາມໃນເຟສບຸກ 522,063 ຄົນ. ໂດ່ງດັງມາຈາກການອັດຄລິບລ່າຜູ້ນັ້ນຜູ້ນີ້ ໃນວົງເລັບຕອນນີ້ເຊົາແລ້ວ ແລະ ອັດຄລິບເວົ້າຖືກໃຈຄົນເບິ່ງ ແລະ ເຮັດໃຫ້ຄົນເບິ່ງແຊ ແລະ ຄົນນີ້ຍັງເປັນຄົນທີ່ມີເອກະລັກສະເພາະໂຕຫຼາຍ, ບໍ່ວ່າຈະເປັນການເວົ້າ ແລະ ສີໜ້າ ແລະ ສາຍຝົນຍັງເປັນຄົນທີ່ລ່າເຈັບຫຼາຍ, ໃຜທີ່ຖືກສາຍຝົນດ່າ ພໍຢາກໄຫ້ພຸ້ນລະ. ຕອນສາຍຝົນດ່າ ຈັກສີໜ້າສີຕາ ເຮັດຕານ້ອຍຕາໃຫຍ່ມາຄົບເບິດ. ທາງທີ່ດີຢ່າໄປມີເລື່ອງກັບຄົນນີ້ຈະດີກວ່າ. ອັນດັບທີສອງ ໜູນີ Take Me Out ຄົນຕິດຕາມໃນເຟສບຸກ 748,754 ຄົນ, ໂດ່ງດັງຈາກການໄປລາຍການ Take Me Out Thailand ແລະ ໜູນີກໍໂດ່ງດັງຢູ່ຂະນະໜຶ່ງເລີຍ. ມີສຳນັກຂ່າວຕ່າງໆຕ້ອງການໂຕໄປສຳພາດ ແລະ ຍອດວິວຫຼັກສິບລ້ານວິວກໍຍັງມີ. ຂ້ອຍບໍ່ແປກໃຈເລີຍທີ່ໜູນີຈະມີຄົນຕິດຕາມໃນເຟສບຸກຫຼາຍ. ອັນດັບທີໜຶ່ງ ບົວໄລ ຄົນຕິດຕາມໃນເຟສບຸກ 1,172,190 ຄົນ. ສຳລັບຄົນນີ້ກໍເປັນອີກຄົນໜຶ່ງທີ່ມີຄົນຕິດຕາມຫຼາຍຂະໜາດ ແລະ ຍັງບໍ່ທັນມີໃຜແຊງໄດ້ ແລະກະໜ້າຈະບໍ່ມີ. ສາເຫດທີ່ອ້າຍບົວໄລມີຄົນຕິດຕາມຫຼາຍຂະໜາດນີ້ ອາດຈະເປັນເພາະຄລິບກິນຕຳບັກຫຸ່ງແລ້ວຕົກນ້ຳ ແລະ ຕອນນັ້ນອ້າຍບົວໄລກໍມັກເຮັດຄລິບລົງໃນເຟສບຸກສ່ວນໂຕ, ຄົນເຂົາກໍເລີຍຢາກເບິ່ງຄລິບ, ເຂົາກໍເລີຍກົດຕິດຕາມໄວ້ໃນເຟສບຸກສ່ວນໂຕຂອງອ້າຍບົວໄລ. ເອີ້ນໄດ້ວ່າເປັນການຕະຫຼາດທີ່ດີອີ່ຫຼີ. ສຳລັບ 10 ອັນດັບຄົນທີ່ມີຜູ້ຕິດຕາມຫຼາຍໃນເຟສບຸກນີ້ ຍັງມີອີກຄົນໜຶ່ງທີ່ຂ້ອຍບໍ່ສາມາດຫາເຟສບຸກເຫັນ, ນັ້ນກໍຄືແກ້ມບ๋ຸມ. ເຟສບຸກທີ່ມີຄົນຕິດຕາມ 500,000 ຄົນ ຫາຈະໃດກໍບໍ່ເຫັນ, ຫາເຫັນແຕ່ໂຕ 80,000 ຄົນຕິດຕາມ. ຂ້ອຍກໍຄິດວ່າໂຕ 500,000 ຄົນຕິດຕາມໜ້າຈະຖືກແບນແລ້ວ. ຂ້ອຍບໍ່ໄດ້ລືມເດີສຳລັບແກ້ມບ๋ຸມ, ແຕ່ວ່າຫາເຟສບຸກບໍ່ເຫັນ. ອັນນີ້ກໍເປັນ 10 ອັນດັບຄົນທີ່ມີຄົນຕິດຕາມຫຼາຍທີ່ສຸດໃນເຟສບຸກ. ຖ້າວ່າມີອັນດັບໃດທີ່ມັນຜິດ, ຂ້ອຍກໍຕ້ອງຂໍໂທດຫຼາຍໆ. ສຳລັບທ້າຍຄລິບນີ້, ໃຜທີ່ຂໍໃຫ້ເຮັດຄລິບແນວໃດ ກໍຖ້າກ່ອນເດີ, ເພາະວ່າມັນຕ້ອງໃຊ້ເວລາໃນການລວມຄົນ. ສຳລັບຄລິບນີ້ຂໍຂອບໃຈໝົດທຸກຄົນເດີທີ່ເຂົ້າມາເບິ່ງ, ແລ້ວໄວ້ເຈີກັນໃໝ່ຄລິບໜ້າ.